ຈຶມກົນຕອບສະໜອງຕໍ່ວິທີການຄຸມກຳເນີດ ຈຶມຊະນິດເກີອຳເໝືອນຍໍ ຜົນກໍຍໍລໍ ລໍລຳເດກົນອີ. ດຶກນີ້ກົນບໍລິການງອສຸຂະພາບເດບໍ ຈຶມກົນສັນຫາວິທີການຄຸມກຳເນີດ ຍໍກໍເໝາະສົມລໍອີດົກສະເໝີ. ຜົນຂ້າງຄຽງຍໍຈີເກີດເຮືອນກັນນີ້ ມານຢາຄຸມກຳເນີດນີ້ກໍເໝືອນ ແຕ່ງອັນອາປະຈຳເດືອນນີ້ປ່ຽນແປງເໝືອນ ມາມລຽນແຍ່ກະບິກກະບອດ ບາງເທື່ອກໍຈະອຳລອດເລີຍ. ບຣອມນີ້ນ້ອງແຕ່ງອັນອີນີ້ ຈຸເບີເຊິ່ງມາເຊິ່ງເອືອກນີ້ມາເຄືອນ ລະກະຈຸກຳປົງ ວີດ ຈຸເຮືອລ ຈຸລຸຍ ແກຣມແຍ່ນີ້ແມ່ນອາຊິວເກີດເຄືອນ ບາງຄົນກໍອາອາການຈຸບຸ ລະກະຮະເຍືອມນີ້ກໍປ່ຽນແປງແຕ່ບໍ່ແຖມ. ວິທີຄຸມກຳເນີດອາມາກວິທີ ພຽງແຕ່ບໍເລືອກວິທີຍໍເໝາະສົມສຳລັບລະບໍ ກັບສຸຂະພາບເຕບໍຍໍເລີ. ສຳລັບມູນເພີ່ມເຕີມກ່ຽວກັບວິທີຄຸມກຳເນີດ ຢາດາເລບໍນີ້ກະອາສະຖານທີ່ອັນຮອກສາກໍສາມາດຕິດຕາມເພື່ອນ ໜຶ່ງ ຂໍ້ມູນເພີ່ມເຕີມ ຢາດາກັນຣຸມນີ້ເລີຍ.